ຫຼາຍປີມານີ້, ຢູ່ປະເທດລາວເຮົາໄດ້ຮັບຜົນກະທົບທາງລົບຈາກການປ່ຽນແປງຂອງດິນຟ້າອາກາດ, ເປັນຕົ້ນໄພແຫ້ງແລ້ງ, ໄພນ້ຳຖ້ວມ, ອາກາດປ່ຽນແປງ, ຝົນຕົກຜິດປົກກະຕິ, ບໍ່ເປັນໄປຕາມລະດູການ, ອຸນຫະພູມເພີ່ມຂຶ້ນ ແລະ ອື່ນໆອີກຫຼາຍຢ່າງ. ຊຶ່ງປາກົດການຕ່າງໆທີ່ເກີດຂຶ້ນຜ່ານມາແມ່ນໜັກໜ່ວງ, ໜ້າຢ້ານກົວ ແລະ ຖີ່ຫຼາຍຂຶ້ນ. ໂດຍສະເພາະແຕ່ວັນທີ 8 ຫາວັນທີ 23 ສິງຫາ ປີ 2016 ຜ່ານມາ, ຢູ່ແປດແຂວງພາກເໜືອ ຄືແຂວງຜົ້ງສາລີ, ອຸດົມໄຊ, ບໍ່ແກ້ວ, ໄຊຍະບູລີ, ຫົວພັນ, ຊຽງຂວາງ, ຫຼວງພະບາງ ແລະ ແຂວງໄຊສົມບູນ ໄດ້ຮັບຜົນກະທົບຈາກໄພທຳມະຊາດ ເຊັ່ນ ໄພນ້ຳຖ້ວມຢ່າງໜັກໜ່ວງ, ຊຶ່ງກວມເອົາ 29 ເມືອງ, 268 ບ້ານ, 3940 ຄອບຄົວ, 5258 ຄົນ. ໃນນີ້ ມີຄົນເສຍຊີວິດເຖິງສີ່ຄົນ, ລວມມູນຄ່າເສຍຫາຍໃນເບື້ອງຕົ້ນປະມານ 23 ຕື້ກີບ. ດັ່ງນັ້ນ, ເພື່ອຊ່ວຍເຫຼືອບັນເທົາທຸກໃຫ້ປະຊາຊົນທີ່ໄດ້ຮັບຜົນກະທົບຈາກໄພນ້ຳຖ້ວມຄັ້ງນີ້, ວັນທີ 7 ພະຈິກ 2016 ອົງການກາແດງໄດ້ນຳເອົາເຄື່ອງຊ່ວຍເຫຼືອບັນເທົາທຸກ ປະເພດເຂົ້າສານໜຽວ, ສະບູຝຸ່ນ, ສະບູກ້ອນ, ມຸ້ງ, ອາຫານແຫ້ງ, ອາຫານກະປ໋ອງ ແລະ ອື່ນໆອີກຫຼາຍລາຍການ, ມູນຄ່າ 755 ລ້ານກວ່າກີບ, ໂດຍການສະໜັບສະໜູນການຊ່ວຍເຫຼືອຈາກສະຫະພັນກາແດງ ແລະ ຊີກວົງເດືອນແດງສາກົນ ຫຼື IFRC ລົງໄປມອບໃຫ້ປະຊາຊົນຢູ່ເມືອງແບງ ແລະ ເມືອງຮຸນ ແຂວງອຸດົມໄຊ ຈຳນວນ 888 ຄອບຄົວ ທີ່ໄດ້ຮັບຜົນກະທົບຈາກໄພນ້ຳຖ້ວມ. ໃນນີ້ຢູ່ເມືອງແບງມີເກົ້າບ້ານ, 446 ຄອບຄົວ, 2624 ຄົນ ແລະ ເມືອງຮຸນມີ 14 ບ້ານ, 424 ຄອບຄົວ, 2536 ຄົນ. ໄປມອບເຄື່ອງຊ່ວຍເຫຼືອເທື່ອນີ້ ນຳໂດຍທ່ານ ຄຳຮຸ່ງ ເຮືອງວົງສີ ປະທານອົງການກາແດງລາວ ແລະ ທ່ານ ສົມຈິດ ປັນຍາສັກ ຮອງເລຂາພັກແຂວງ, ຮອງເຈົ້າແຂວງແຂວງອຸດົມໄຊ ໄດ້ຕາງໜ້າຂຶ້ນກ່າວຮັບ. ທາງອົງການປົກຄອງເມືອງກໍໄດ້ມອບໃບຍ້ອງຍໍໃຫ້ອົງການກາແດງລາວ ເພື່ອສະແດງຄວາມຂອບໃຈ ແລະ ຮູ້ບຸນຄຸນທີ່ໃຫ້ການຊ່ວຍເຫຼືອບັນເທົາທຸກແກ່ປະຊາຊົນຜູ້ປະສົບໄພນ້ຳຖ້ວມ. ໂອກາດນີ້, ທ່ານຮອງເລຂາພັກແຂວງ, ຮອງເຈົ້າແຂວງແຂວງອຸດົມໄຊ ໄດ້ຕາງໜ້າປະຊາຊົນກ່າວສະແດງຄວາມຂອບໃຈ ທີ່ໃຫ້ການຊ່ວຍເຫຼືອບັນເທົາທຸກແກ່ປະຊາຊົນຜູ້ປະສົບໄພພິບັດ. ເຄື່ອງຊ່ວຍເຫຼືອດັ່ງກ່າວນີ້, ອົງການກາແດງລາວໄດ້ສົມທົບກັບອົງການກາແດງແຂວງອຸດົມໄຊ ລົງມອບໃຫ້ປະຊາຊົນຜູ້ປະສົບໄພຢູ່ແຕ່ລະຄອບຄົວໂດຍກົງ. ປະຊາຊົນຜູ້ປະສົບໄພທີ່ໄດ້ຮັບເຄື່ອງຊ່ວຍເຫຼືອບັນເທົາທຸກຈາກອົງການກາແດງລາວ ຕ່າງກໍໄດ້ກ່າວສະແດງຄວາມດີໃຈທີ່ໄດ້ຮັບການຊ່ວຍເຫຼືອ. ອຳນາດການປົກຄອງບ້ານໜອງຫວ້າ ຊື່ທ່ານແກ່ນ ດີອົກດີໃຈນຳໂຄງການເພິ່ນ ກາແດງເພິ່ນໄດ້ມາຊ່ວຍເນາະ ບັນເທົາທຸກໃຫ້ປະຊາຊົນເນາະ ທີ່ພົບຄວາມຫຍຸ້ງຍາກ ໄພນ້ຳຖ້ວມ ຂໍຂອບອົກຂອບໃຈ. ຂ້າພະເຈົ້າຢູ່ທີ່ບ້ານຄອດເນາະ ຂ້າພະເຈົ້າມີຄວາມພາກພູມໃຈຫຼາຍ ດີໃຈຫຼາຍ ອົງການກາແດງມາຊ່ວຍເຫຼືອ. ເຮົາຊື່ນາງເກັດ ບ້ານໂພນສະຫວ່າງ ໝູ່ 2 ຂໍສະແດງຄວາມດີໃຈ ອົງການກາແດງລາວ ທີ່ມາຊ່ວຍບັນເທົາທຸກໃຫ້ແກ່ຄອບຄົວຂອງນ້ອງ. ຈາກຜົນກະທົບຄັ້ງນີ້, ປະຊາຊົນຜູ້ໄດ້ຮັບຜົນກະທົບມີຄວາມຕ້ອງການການຊ່ວຍເຫຼືອຈາກທຸກໆພາກສ່ວນ ເພື່ອຟື້ນຟູຊີວິດການເປັນຢູ່ຂອງເຂົາເຈົ້າໃຫ້ກັບເຂົ້າສູ່ສະພາບປົກກະຕິໂດຍໄວ. ຜ່ານມາມີຫຼາຍພາກສ່ວນໄດ້ໃຫ້ການຊ່ວຍເຫຼືອຕາມຄວາມສາມາດຢ່າງກວ້າງຂວາງ ແລະ ທັນການ. ສ່ວນອົງການກາແດງລາວກໍມີເຄື່ອງໃຊ້ໃນຄົວເຮືອນ ກຽມພ້ອມໃຫ້ການຊ່ວຍເຫຼືອປະຊາຊົນຫຼາຍກວ່າ 100 ຄອບຄົວ. ຈາກນັ້ນ, ຍັງສາມາດຂໍນຳໃຊ້ບ້ວງເງິນຈາກສະຫະພັນກາແດງ ແລະ ຊີກວົງເດືອນແດງສາກົນຈຳນວນ 8,000 ໂດລາ ຮ່ວມກັບກະຊວງແຮງງານ ແລະ ສະຫວັດດີການສັງຄົມ ຕອບສະໜອງເຂົ້າກິນແບບຮີບດ່ວນ, ເຄື່ອງຮັບໃຊ້ສ້ອມແປງເຮືອນ, ທີ່ພັກຊົ່ວຄາວ, ເຄື່ອງນຸ່ງຫົ່ມ ແລະ ເຄື່ອງໃຊ້ຄົວເຮືອນ ສະໜອງໃຫ້ປະຊາຊົນທີ່ໄດ້ຮັບຜົນກະທົບ. ແຕ່ທັງໝົດນັ້ນກໍຍັງບໍ່ທັນພຽງພໍກັບຄວາມຕ້ອງການຂອງປະຊາຊົນເທື່ອ. ດັ່ງນັ້ນ, ຈຶ່ງຮຽກຮ້ອງມາຍັງທຸກພາກສ່ວນທັງສູນກາງ, ອົງການຈັດຕັ້ງສາກົນທີ່ສັງກັດ ແລະ ບໍ່ສັງກັດລັດຖະບານ, ທັງພາກລັດ ແລະ ພາກເອກະຊົນ, ສະມາຄົມ, ມູນນິທິ, ຕະຫຼອດຮອດບຸກຄົນ, ນິຕິບຸກຄົນ ໄດ້ໃຫ້ການຊ່ວຍເຫຼືອຕາມຄວາມສາມາດຢ່າງກວ້າງຂວາງ ແລະ ທັນການຕື່ມ.